ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງບໍລິຄຳໄຊ ຄັ້ງທີ 7 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍໃນຕອນເຊົ້າຂອງວັນທີ 18 ມິຖຸນາ 2025 ແລະ ໄດ້ດຳເນີນເປັນເວລາໜຶ່ງວັນເຕັມ ທີ່ຫ້ອງປະຊຸມເບີ 1 ສະໂມສອນໃຫຍ່ຂອງແຂວງ, ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງ. ກອງປະຊຸມໄດ້ເປັນກຽດຢ່າງສູງຕ້ອນຮັບສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານພັກ, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ສະຫາຍ ວົງສີ ທອງສີທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີຕາງໜ້າຄະນະບໍລິຫານງານພັກແຂວງ, ຫົວໜ້າພະແນກການກົມກອງອົງການຈັດຕັ້ງ, ສະມາຄົມນັກທຸລະກິດໜຸ່ມແຂວງ, ຊາວໜຸ່ມຕົວແບບ, ຕາງໜ້າເຍົາວະຊົນທັນວາ, ຄະນະຊາວໜຸ່ມແຮກສ່ຽວ ຈາກບັນດາແຂວງອ້ອມຂ້າງ, ພ້ອມດ້ວຍຜູ້ແທນສົມບູນ 101 ສະຫາຍ, ຍິງ 22 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກຊາວໜຸ່ມເຍົາວະຊົນທົ່ວແຂວງບໍລິຄຳໄຊ 22,451 ສະຫາຍເຂົ້າຮ່ວມ. ຜ່ານການດຳເນີນກອງປະຊຸມເປັນເວລາໜຶ່ງວັນເຕັມ, ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງບົດລາຍງານການເມືອງທັງສອງພາກ, ສະຫຼຸບຕີລາຄາຄືນໝາກຜົນແຫ່ງການຈັດຕັ້ງປະຕິບັດແຜນພັດທະນາຊາວໜຸ່ມເຍົາວະຊົນແຂວງຄັ້ງທີ 2 ແລະ ກຳນົດແຜນພັດທະນາຊາວໜຸ່ມເຍົາວະຊົນແຂວງຄັ້ງທີ 3. ການສະຫຼຸບສັງລວມ ເຊິ່ງໄດ້ເປັນເອກະພາບຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ. ພ້ອມນີ້, ກອງປະຊຸມຍັງໄດ້ຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນ 5 ປີຕໍ່ໜ້າ 2025-2030. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມແຂວງສະໄໝທີ 7 ບົນພື້ນຖານຫຼັກການລວມສູນປະຊາທິປະໄຕຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ລົງສະໝັກເລືອກຕັ້ງທັງໝົດ 36 ສະຫາຍ, ຍິງຫົກສະຫາຍ, ເລືອກເອົາ 31 ສະຫາຍ. ໂອກາດດັ່ງກ່າວ, ທ່ານ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ຍັງໄດ້ຂຶ້ນປະກາດຜົນກອງປະຊຸມຄັ້ງປະຖົມມະລຶກ ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງບໍລິຄຳໄຊຄັ້ງທີ 7 ວ່າ. ໜຶ່ງ ສະຫາຍ ທອງມະນີ ໂຄດປັນຍາ ເປັນເລຂາ, ສອງ ສະຫາຍ ທະນົງວັນ ວົງມະນີ ເປັນຮອງເລຂາ, ສາມ ສະຫາຍ ວັນນະສິນ ສອນວິໄລ ເປັນຮອງເລຂາ. ກອງປະຊຸມໄດ້ຮັບຮອງເອົາປະທານ, ຮອງປະທານກວດກາຊາວໜຸ່ມແຂວງຄື ໜຶ່ງ ສະຫາຍ ທະນົງວັນ ວົງມະນີ ເປັນປະທານກວດກາ, ສອງ ສະຫາຍ ນາງ ຄຳພົງ ສີສຸວັນທອງ ເປັນຮອງ, ສາມ ສະຫາຍ ແກ້ວອຸດອນ ເມືອງວົງ ເປັນຄະນະ.